ວິທີແກ້ໄຂບັນຫາ Google Play Store ໂຫຼດຊ້າ ຫຼື ໂຫຼດບໍ່ໄດ້. ເນື້ອໃນໃນຄລິບວິດີໂອນີ້ແມ່ນການສະເໜີແນວທາງໃນການແກ້ໄຂບັນຫາການດາວໂຫຼດແອັບພລິເຄຊັນຈາກ Google Play Store ທີ່ຊ້າ ຫຼື ດາວໂຫຼດບໍ່ໄດ້, ເຊິ່ງມີສອງຂັ້ນຕອນຫຼັກດັ່ງນີ້. ຂັ້ນຕອນທີໜຶ່ງ, ລ້າງແຄຊ ແລະ ຂໍ້ມູນຂອງແອັບ Google Play Store. ໄປທີ່ການຕັ້ງຄ່າ ຫຼື Setting ຂອງໂທລະສັບ. ເລືອກເມນູ ແອັບພລິເຄຊັນ. ຄົ້ນຫາ ແລະ ເລືອກ Google Play Store. ໄປທີ່ບ່ອນເກັບຂໍ້ມູນ Storage. ກົດລ້າງແຄຊ. ກົດຈັດການຂໍ້ມູນ Manage Data ຫຼື ລ້າງຂໍ້ມູນ Clear Data ແລະ ກົດຢືນຢັນເພື່ອລຶບຂໍ້ມູນທັງໝົດຂອງແອັບ. ຂັ້ນຕອນນີ້ຈະລຶບການຕັ້ງຄ່າ ແລະ ບັນຊີໃນແອັບ, ແຕ່ບໍ່ສົ່ງຜົນກະທົບຕໍ່ຂໍ້ມູນອື່ນໃນໂທລະສັບ. ຂັ້ນຕອນທີສອງ, ລຶບປະຫວັດແອັບໃນຄັງ Library. ເປີດແອັບ Play Store. ໄປທີ່ເມນູ ຂີດສາມຂີດຢູ່ເຈເບື້ອງຊ້າຍເທິງ ແລະ ເລືອກ Go App ແລະ ເກມຂອງຂ້ອຍ ຄື My App and Game. ເລືອກແຖບຄັງ Library ຫຼື ຫ້ອງສະໝຸດ. ໃນໜ້ານີ້ຈະສະແດງລາຍການແອັບທັງໝົດທີ່ທ່ານເຄີຍຕິດຕັ້ງແລ້ວລຶບອອກໄປ, ເຊິ່ງປະຫວັດເຫຼົ່ານີ້ຍັງຖືກເກັບສະສົມໄວ້. ໃຫ້ທຳການລຶບແອັບເຫຼົ່ານີ້ອອກຈາກປະຫວັດໂດຍການກົດທີ່ເຄື່ອງໝາຍກາກະບາດ X ທ້າຍຊື່ແອັບເທື່ອລະລາຍການຈົນໝົດ. ການລ້າງຂໍ້ມູນທີ່ສະສົມໄວ້ທັງສອງສ່ວນນີ້ຈະຊ່ວຍແກ້ໄຂບັນຫາ ແລະ ເຮັດໃຫ້ການດາວໂຫຼດແອັບຈາກ Play Store ກັບມາເປັນປົກກະຕິ ແລະ ວ່ອງໄວຂຶ້ນໄດ້.